ສະບາຍດີໝົດສູ່ຜູ້ສູ່ຄົນເນາະ ຄືເກົ່າເນາະ ສອນເອົາດາຕ້າຟຣີຄືເກົ່າ. ກ່ອນອື່ນໃຫ້ເຂົ້າເພລສະໂຕກ່ອນເນາະທຸກຄົນ. ເລື່ອນຫາເພລສະໂຕ ແລ້ວກະເຂົ້າເພລສະໂຕເນາະ ພິມຄຳວ່າລາວເນາະ LAOS ນີ້ເນາະ EDU ໂຕນີ້ເນາະ ແລ້ວກະແອັບ ເຂົ້າມາໂຕນີ້ທຸກຄົນ ໃຫ້ເຮົາດາວໂຫຼດເນາະທຸກຄົນເນາະ. ຫຼັງຈາກດາວໂຫຼດສຳເລັດກະໃຫ້ເຮົາກົດເປີດເລີຍເນາະ. ກົດເປີດມາກະຊິເຂົ້າມາສູ່ໜ້ານີ້ທຸກຄົນ. ຫຼັງຈາກນັ້ນໃຫ້ເຮົາຫາຄຳວ່າຄ້ອຍໂຕນີ້ທຸກຄົນເນາະ. ແລ້ວກະຫາຄຳໂຕນີ້ ແລ້ວກະບ່ອນລົງທະບຽນ ເຫັນບໍ່ທຸກຄົນ? ບ່ອນລົງທະບຽນ ກົດລົງທະບຽນເລີຍ. ລໍຈັກໜ້ອຍເນາະ ສັນຍານຊ້າແດ່ເນາະ. ຈະຂຶ້ນມາໂຕນີ້ທຸກຄົນ ໃຫ້ເຮົາ ໂຕນີ້ຂ້າພະເຈົ້າໄດ້ເຊື່ອມໄວຟາຍເບີນີ້ຢູ່ເນາະ. ພໍເຮົາເຊື່ອມໄວຟາຍໂຕນີ້ ມັນກໍຈະຂຶ້ນເບີນີ້ທຸກຄົນ. ໃຫ້ເຮົາຫາຄຳວ່າເຂົ້າສູ່ລະບົບດ້ວຍບັນຊີອື່ນໂຕນີ້ທຸກຄົນ. ກົດເຂົ້າໄປເລີຍເນາະ. ຫຼັງຈາກນັ້ນໃຫ້ເຮົາໃສ່ເບີຂອງເຮົາເນາະທຸກຄົນ ເບີໂທລະສັບເຮົານີ້ລະເນາະ ກົດໃສ່ໄປເລີຍເນາະ. ໃຫ້ເຮົາກອກເບີຂອງເຮົາໃສ່ເລີຍເນາະ. ເບີທີ່ເຮົາໃຊ້ຢູ່ຕອນນີ້ທຸກຄົນເນາະ ເປັນຫຼັກເກົ້າເທົ່ານັ້ນທຸກຄົນເນາະ ເປັນຫຼັກເກົ້າຢູນິເທວເທົ່ານັ້ນເນາະ. ຫຼັງຈາກໃສ່ເບີຄົບກະກົດຕໍ່ໄປເລີຍເນາະ. ກົດຕໍ່ໄປເນາະ ມັນກໍຊິສົ່ງລະຫັດ OTP ມາເບີເຮົາທຸກຄົນ. ໃຫ້ເຮົາເອົາລະຫັດໂຕນີ້ເນາະ ນີ້ເນາະ 770325 ນີ້ໃສ່ໄປເລີຍທຸກຄົນ. ມັນກໍຊິເຂົ້າມາໜ້ານີ້ທຸກຄົນ. ໂຕນີ້ຖ້າເຮົາ ເບີນີ້ຖ້າເຮົາລົງທະບຽນແອັບ ລາວແອັບເນາະ ມັນກໍຊິຂຶ້ນຊື່ມາເລີຍເນາະ. ຖ້າຜູ້ໃດບໍ່ໄດ້ລົງກະໃສ່ຊື່ໄປເນາະ ຊື່ ແລະ ນາມສະກຸນເນາະ ແລ້ວກໍເບີໂທເນາະ ມັນຄືອັດຕະໂນມັດເນາະ ໂຕນີ້ເນາະ. ອີເມວບໍ່ໃສ່ກໍໄດ້ທຸກຄົນ. ແລ້ວມາເລືອກແຂວງເນາະ ເຮົາຢູ່ແຂວງໃດກໍໃສ່ແຂວງນັ້ນທຸກຄົນ ແລ້ວກໍມາເລືອກເມືອງ. ກໍຊິໄວແດ່ ກໍຂໍໂທດຂໍອະໄພເດີ ຖ້າບໍ່ເຂົ້າໃຈກໍເນາະ. ໂຕນີ້ກໍໃສ່ຫຍັງກໍໄດ້ ອື່ນໆກໍໄດ້ເນາະ ຫຼືວ່ານັກສຶກສາ ເຮົາກໍໃສ່ນັກສຶກສາເນາະ. ໂຕນີ້ເນາະ ໃຫ້ໃສ່ລະຫັດ ບໍ່ແມ່ນເນາະ ໂຮງຮຽນ ຫຼືວ່າຫົວໜ່ວຍເນາະທຸກຄົນເນາະ. ໃສ່ໂຮງຮຽນກໍໃສ່ໂຮງຮຽນ ຂ້ອຍຢູ່ກ່ອນຕື່ນເນາະ ກໍໃສ່ ມສ ກ່ອນຕື່ນທຸກຄົນ. ບໍ່ໃສ່ກໍໄດ້ ໃສ່ກໍໄດ້ທຸກຄົນ. ແລ້ວກະໂຕນີ້ ລະຫັດຜູ້ແນະນຳເນາະ ໃຫ້ໃສ່ເບີທີ່ລົງທະບຽນໄປກ່ອນແລ້ວທຸກຄົນ. ຕ້ອງແມ່ນເບີທີ່ລົງທະບຽນໄປກ່ອນແລ້ວເນາະ. ຖ້າບໍ່ໄດ້ລົງທະບຽນກະໃສ່ລະຫັດໂຕນີ້ກໍໄດ້ເນາະ ລະຫັດຂອງຂ້ອຍໂຕນີ້ກໍໄດ້ນະທຸກຄົນເນາະ. ຫຼັງຈາກນັ້ນກະກົດຕໍ່ໄປເນາະ ມາຮອດໜ້ານີ້ເນາະ ກວດເບິ່ງຄວາມສົນໃຈຂອງທ່ານເນາະ ເຮົາສົນໃຈກ່ຽວກັບຫຍັງເນາະ. ຫຼັງຈາກນັ້ນກະ ຫຼືວ່າກົດຂ້າມໄດ້ກໍໄດ້ທຸກຄົນ ຖ້າບໍ່ມັກ ຫຼືວ່າບໍ່ຢາກໃສ່ກະໃຫ້ກົດຂ້າມເລີຍເນາະ. ເນາະ ມີຫຼາຍຢ່າງທຸກຄົນ ໃຫ້ກົດຂ້າມໄປເລີຍເນາະ. ພຽງສ່ຳນີ້ທຸກຄົນ ເຮົາກໍຊິໄດ້ຮັບເນັດຟຣີເນາະ. ສຳລັບເບີກໍຊິໄດ້ 500 ນະທຸກຄົນ. ຖ້າເຮົາແນະນຳຄົນອື່ນ ເຮົາຊິໄດ້ເລື້ອຍໆທຸກຄົນ. ນີ້ເຫັນບໍ່? ຫຼັງຈາກເຮົາສະໝັກສຳເລັດ ເຮົາກໍຊິໄດ້ເລີຍເນາະ. ຖ້າເຮົາຢາກໄດ້ຫຼາຍກໍແນະນຳຜູ້ອື່ນມາສະໝັກ ເຮົາກໍຊິໄດ້ນີ້ເນາະ 5000 ເມກທຸກຄົນ. ກໍຊິພຽງສ່ຳນີ້ທຸກຄົນເນາະ. ຖ້າບໍ່ເຂົ້າໃຈອັນໃດກໍຖາມໄດ້ເດີເນາະ ຫຼືວ່າຄອມເມັນມາບອກໄດ້ ຢາກໃຫ້ເຮັດຄລິບກ່ຽວກັບຫຍັງ. ຂໍຂອບໃຈເນາະ. ສະບາຍດີ.